ຊື້ຮຳໄດ້ແຕ່ຮຳວ່າຊັ້ນ ຊື້ຄຸ ແຕ່ວ່າຊື້ຮຳບໍ່ໄດ້ຄຸ ໄດ້ແຕ່ຮຳ. ຄັນໄດ້ຮຳນີ້ ບ່າວພອຍຊິຊື້ຈັກສາມສີ່ໜ່ວຍ ພໍໄດ້ເມືອຫາບເມືອໃຊ້. ບັນຍາກາດສົດເນາະ ເນາະ ອາກາດແຈ່ມໃສດີ ແຕ່ວ່າມື້ເຊົ້ານີ້ມີຝົນຕົກລົງເລັກນ້ອຍເນາະ ເນາະ. ຕອນນີ້ແຂກຄົນກໍເລີ່ມບາງແລ້ວພີ່ນ້ອງເອີຍ ເພາະວ່າເປັນງານຕະຫຼາດນັດ 2 ຊົ່ວໂມງເທົ່ານັ້ນແຫຼະຕອນເຊົ້າ. ຂາຍເທົ່າໃດຮຳເຈົ້າ? ຄູ່ 25 ໄດ້ຄູ່ພ້ອມບໍ່? ແມ່ເຖົ້ານະວ່າໄດ້ ແມ່ເຖົ້າວ່າໄດ້ຄູ່ພ້ອມເດ້ ໄດ້ຄູ່ພ້ອມວ່າຊັ້ນ. ໄດ້ແຕ່ຮຳບໍ່? ຂາຍແຕ່ຮຳ ບໍ່ໄດ້ຂາຍຄູ່. ຊິວ່າໄດ້ຄູ່ ໄດ້ຄູ່ນຳ. ຄັນໄດ້ຄູ່ນີ້ເໝົາໄປເລີຍຈັກຫ້າຫົກຄູ່. ໄດ້ຂາຍດີເດ້ເນາະ ມາທຸກວັນຈັນພຸ້ນນະ. ຄຸນຍາຍເດ້ ໄດ້ຂາຍດີ ຈັກຄູ່ແລ້ວມື້ນີ້? ຂາຍສີ່ຄູ່ເນາະ ສີ່ຄູ່ ແຕ່ຄູ່ເຫຼືອ ເບິດແຕ່ຮຳ ຄູ່ລະເຫຼືອເນາະ ເບິດແຕ່ຮຳ ສີ່ຄູ່. ຂາຍທັງຮຳ ຂາຍທັງຮຳໄດ້ ເອີຍ ຂາຍທັງຮຳ ຂາຍທັງຮຳ ບໍ່ມີຮຳ ບໍ່ມີຮຳກໍຢາກຂາຍຮຳບາດນີ້. ຮຳກໍຂາຍ ຮຳກໍຂາຍ ແລ້ວມັນມີໄດ້. ສົ້ມປາ ສົ້ມປາ ແມ່ຄ້າຂາຍສົ້ມປາ. ຖົງເທົ່າໃດເກາະ? ສົ້ມປາເຈົ້າຖົງເທົ່າໃດເກາະ? ຖົງ 10 ອັນນີ້ຖົງ 20. ຫຼຸດໃຫ້ແດ່ແມ່ ຊິຊື້ຊ່ອຍ ບ່າວພອຍຊື້ຊ່ອຍນີ້. ຫຼຸດໃຫ້ແດ່ ຈັກໜ້ອຍຊິມາຊື້ຊ່ອຍ. ຊື້ຂອງເຂົາເຈົ້າແລ້ວ. ເອີ ຈັກໜ້ອຍຊິມາ ຈັກໜ້ອຍຊິມາຊື້ຊ່ອຍຖົງໜຶ່ງ. ຈັກໜ້ອຍ ຈັກໜ້ອຍ. ໂດຍ ໂດຍ. ລອບໄປນີ້. ບັນຍາກາດສົດ ບັນຍາກາດສົດ. ໂອ້ ເມືອເບິດແລ້ວພີ່ນ້ອງເອີຍ. ໂອ້ຍ ເຂົາເລີກໝົດແລ້ວເນາະ. ແປນເຕີດບາດນີ້. ບັນຍາກາດສວຍງາມດີພີ່ນ້ອງມື້ນີ້ ແຕ່ວ່າບໍ່ມີຝົນແລ້ວເນາະ ແຕ່ທ້ອງຟ້າຍັງຄຶ້ມຢູ່. ຜ້າມີດ ຜ້າມີດຂອງແທ້ພີ່ນ້ອງ. ແຂກຄົນກໍເລີ່ມເບິດແລ້ວເນາະ ຕອນນີ້ເນາະ. ນີ້ກໍເປັນລົດໄຖນາເນາະ. ທີ່ມາຊື້ເຄື່ອງຊື້ຂອງ ບາງຄົນກໍໃຊ້ລົດໄຖ ເພາະວ່າເປັນທາງທີ່ອອກມາຈາກບ້ານເຂົາເຈົ້າກໍເປັນທາງຍາກແດ່ ແລ້ວກໍເປັນທາງເປື້ອນແດ່ ຍາມນີ້ກໍຍາມຝົນ ບາງຄົນກໍລົດໃຫຍ່ເນາະ ລົດໄຖນາເດີນຕາມໄປໄດ້ງ່າຍທີ່ສຸດ. ຕົງນີ້ກໍເປັນໂຊນໃນຕະຫຼາດ ຕະຫຼາດເມືອງອາດສະພອນເນາະ. ເຄື່ອງຂອງຖືວ່າມີຫຼາຍ ເປັນຕະຫຼາດໃຫຍ່. ມີຫຼາຍອັນຂາຍ ຫຼາຍອັນຫຼາຍຢ່າງ. ຂາຍດີບໍ່? ຄືນັ່ງເຫງົາແທ້. ພໍໄດ້ຂາຍຢູ່ເນາະ. ເອົາ ຂອບໃຈ ໝານໆ ເຮັງໆ. ກະຕ່າງາມພີ່ນ້ອງເອີຍ ຫຼາຍອັນຫຼາຍຢ່າງເນາະ. ໝາກ ໝາກຫຸ່ງ ໝາກນາວ ກະຫຼ່ຳ ໝາກພ້າວ ຄົບເລີຍ. ເຂົ້າມາໂຊນໃນ ຖືວ່າຂາຍລາຄາປົກກະຕິຕົວນີ້ ແຕ່ມື້ເຊົ້ານີ້ເປັນຕະຫຼາດນັດ ເພິ່ນຂາຍເປັນລາຄາສົ່ງ. ເປັນໂຊນໃນຕະຫຼາດ. ພີ່ນ້ອງ ຕອນນີ້ບ່າວພອຍກໍລົງຕະຫຼາດເມືອງອາດສະພອນເນາະ ເປັນງານຕະຫຼາດນັດເນາະ ຂາຍຜ້າກາດຳຄືເກົ່າເນາະ ມີແຕ່ດວງງາມໆ. ໃຜມັກດວງໃດກໍເມັ້ນມາເດີພີ່ນ້ອງເດີ ຊື້ຊ່ອຍບ່າວພອຍນະ. ຝົນກໍຕົກລິນ ລິນເລີຍພີ່ນ້ອງເອີຍ. ບັນຍາກາດສົດເນາະຕອນນີ້ເນາະ ຍາມເຊົ້າໆ ພີ່ນ້ອງ. ເປັນງານຕະຫຼາດນັດເມືອງອາດສະພອນ. ດົງຫີນເຂົ້າມາກໍປະມານ 25 ຫຼັກເນາະເນາະ. ຄົມຂະໜາດໃດ ກ້າຄົມດີເດ້. ບັນຍາກາດສົດພີ່ນ້ອງ ບັນຍາກາດສົດ ຕະຫຼາດນັດເນາະພີ່ນ້ອງເນາະ. ຊາວໄຮ່ຊາວນາ ຊາວຮົ້ວຊາວສວນ ຊື້ເຄື່ອງຊື້ຂອງລົງນາເນາະພີ່ນ້ອງເນາະ ແນວຢູ່ແນວກິນ ໝາກໄມ້ໝາກຕອກ ມີຫຼາຍອັນຫຼາຍຢ່າງ. ງານຕະຫຼາດນັດ. ໂຮງມາໂຮງໜ້ອຍໆ 5000 ເດ້ ຕຳກິນເລີຍນີ້ ພໍດຳນາມັນຈະກ່ຽວກັບປາລາວນີ້. 5000 ໜ່ວຍ 5000 ແມ່ເຖົ້າເອີຍ 5000 ກີບ. ວ່າເຄີຍເຫັນກັນຢູ່ແຖວຂົວເຊ ຢູ່ແຖວນາມ່ວງເນາະ. ຄິດວ່າຄົນອື່ນຄົນໄກ ໃກ້ໆກັນໂຕນີ້ ໄປໃສກໍເຈີກັນເນາະ ພໍ່ຄ້າເຮົານີ້ເນາະ. ໂດຍ ໂດຍ. ໝານໆ ເຮັງໆ ປັງໆ ລ່ຳໆ ລວຍໆ ບັນຍາກາດສົດເດີພີ່ນ້ອງເດີ. ໝາກຫຸ່ງ ໝາກລໍກໍ ໃໝ່ໆ ສົດໆ ຂາຍດີບໍ່? ໃໝ່ໆ ສົດໆ ສົ່ງຍ່ອຍກໍຍ່ອຍເນາະ. ແມ່ນ. ກິໂລກໍຂາຍ ຂາຍເປັນຖົງເພິ່ນກໍຂາຍ. ມາແຕ່ບ້ານໃດນີ້ເອື້ອຍ? ນາແຫຼມ. ເຈົ້າຂາຍເປັນໝື່ນ ໝື່ນເທົ່າໃດບັກຫຸ່ງ? ບັກຫຸ່ງນະ 40 ກັບ 50. ໂອ້ ທຳມະດາເນາະພີ່ນ້ອງເນາະ. ເອົາ ໝານໆ ເຮັງໆ ປັງໆ ເດີ. ໂດຍ ຈ້າ. ລ່ຳໆ ລວຍໆ. ປາແດກແຊບ ປາແດກແຊບ. ແມ່ນລະ. ໝານບໍ່ ໝານບໍ່? ໝານຢູ່ ໝານຢູ່ເນາະ. ໃຄແຕ່ຝົນບໍ່ຕົກພີ່ນ້ອງເອີຍ. ແມ່ນລະ. ບັນຍາກາດສົດ ບັນຍາກາດສົດ. ຕະຫຼາດແຫ່ງເມືອງເນາະ ເມືອງອາດສະພອນ ແຂວງສະຫວັນນະເຂດເນາະ ເປັນງານຕະຫຼາດນັດມື້ນີ້. ຕອນນີ້ຄົນກໍເລີ່ມບາງລົງແລ້ວພີ່ນ້ອງເອີຍ. ຕະຫຼາດແຫ່ງເມືອງ ເມືອງອາດສະພອນ ແຂວງສະຫວັນນະເຂດເຮົາເນາະ ເປັນງານຕະຫຼາດນັດຕອນເຊົ້າ. ຕອນນີ້ຄົນກໍເລີ່ມບາງແລ້ວພີ່ນ້ອງ ຄົນກໍເລີ່ມບາງສວຍໆ ມາແລ້ວ. ເຮົາກໍມາລົງຕະຫຼາດນັດ ຂາຍຜ້າຕາມເຄີຍເນາະພີ່ນ້ອງເນາະ. ຕອນນີ້ກໍມາເລາະເບິ່ງອາຫານການກິນແບບທຳມະຊາດ ອາຫານການກິນແບບບ້ານນາ ບ້ານນາ. ເໝົາເລີຍ ເໝົາເລີຍ. ຢ່າຟ້າວຖ່າຍ ຢ່າຟ້າວຖ່າຍ ໄປຂາຍຜ້າກ່ອນ. ໄດ້ຂາຍດີບໍ່? ຂາຍດີຢູ່ ບໍ່ໄດ້ໃຫ້ ຂາຍດີຢູ່ ບໍ່ໄດ້ໃຫ້ໃຜ ບໍ່ໄດ້ໃຫ້ໃຜ. ສາວອາດສະພອນນີ້ເວົ້າແບບນີ້ເບິດເນາະ. ໃຄແຕ່ຝົນບໍ່ຕົກເນາະພີ່ນ້ອງເນາະ. ແລ້ວນີ້ໄປໃສ? ແລ້ວນີ້ໄປດຳນາບໍ່? ຂາຍເຄື່ອງແລ້ວໄປດຳນາຫວາ? ແມ່ນ ຄົນດຸ ໄປດຳ ຢາກໄປດຳຊ່ອຍບໍ່? ຢາກໄປນຳຢູ່ແຕ່ບໍ່ວ່າງ. ຢາກໄປດຳຊ່ອຍລະຢາກໄປຖາມນະ. ບໍ່ວ່າງ ບໍ່ວ່າງ ມື້ໜ້າເດີ. ບໍ່ວ່າຢ່າເພີ່ມໄປເດີ. ຂອບໃຈລ່ວງໜ້າຄືກັນບໍ່? ຕົ້ມໄກ່ຖ້າເດີ. ໄກ່ໃຫ້ບໍ່ຍາກນະ ບໍ່ອຶດເນາະ. ດຳນາເອົາໂກະຂຶ້ນຟ້າ ດຳນາ ດຳນາບໍ່ເປັນເດ້ ດຳນາບໍ່ເປັນ. ຂອບໃຈ ຂອບໃຈເຈ້ໝານໆ ເດີ. ກິນຫາຂຶ້ນຟ້າກະຢ່ານະ ຂໍແຕ່ໄດ້ໝາກໄດ້ເນາະ ໄດ້ຫ່ວງເນາະ. ງານຕະຫຼາດນັດພີ່ນ້ອງ. ອາຫານການກິນກໍມີຫຼາຍ ຫຼາຍຢ່າງເນາະເນາະ. ປາໝຶກກະເລເດີ ປາໝຶກກະແພັກ 30 ເດີ ມາເດີ ມີຂອງເລ ມື້ນີ້ຖ້າໃຜຢາກໄດ້ຂອງເລ ຟ້າວມາເດີ. ເລໄວແທ້ແມ່ຄ້າ. ໂອ້ຍ ຊ່ອຍໃຜຈ້າ. ໄຂ່ເປັດໄຂ່ຫ່ານນະ. ຂ່ເປັດເນາະ. ໄຂ່ເປັດອ້າຍ. ໄດ້ຂາຍດີບໍ່ມື້ນີ້? ໝານໆ ເຮັງໆ ໝານໆ ປັງໆ ລ່ຳໆ ລວຍໆ ເດີ ເຮັງໆ ເດີ. ແຊບພີ່ນ້ອງ ແຊບຫວານ ແຊບຫວານ ຮັບປະກັນແນ່ນອນ ແຊບ. ບໍ່ລ້າງກໍແຈ້ງ ເພາະວ່າກ້ອງງາມ. ບັນຍາກາດສົດພີ່ນ້ອງ ບັນຍາກາດສົດ. ບໍ່ມີກໍຜູ້ບ່ອນງາມ ຄົນເມືອເບິດແລ້ວໃດ໋. ບ່າວບອຍກໍມາລົງຂາຍຜ້າເນາະພີ່ນ້ອງເນາະ ເປັນງານຕະຫຼາດນັດ. ອັນນີ້ກໍໂຊນໜ້າເນາະ ຂາຍຜ້າຂາຍຟອຍຕາມເຄີຍ. ປາໃຫຍ່ພີ່ນ້ອງ ປາໃຫຍ່. ປາຫຍັງນີ້ອ້າຍ? ປາເກັດແລບພີ່ນ້ອງ ໂຕບັກໃຫຍ່ ກິໂລ 35,000 ເພິ່ນວ່າ. ກິນເບິດປີກໍບໍ່ເບິດ ໂຕບັກໃຫຍ່. ຜູ້ຂາຍກໍໃຈໃຫຍ່ໃຈດີ ມາແຕ່ເດິກພຸ້ນ ມານັ່ງເອົາທີ່. ໂອ້ ໂທດ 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 ຕຳຊ້າຍຕຳຂວາໄດ້ບັດນີ້. ຟອຍຜ້າມີຄົບຊຸດເດີພີ່ນ້ອງເດີ. ຕອນນີ້ກໍເລີ່ມບາງແລ້ວພີ່ນ້ອງ ລູກຄ້າກໍເລີ່ມບາງລົງແລ້ວພີ່ນ້ອງເອີຍ ເລີ່ມບາງລົງແລ້ວຕອນນີ້ນະ. ຕອນນີ້ກໍລູກຄ້າກຳລັງຊື້ເຄື່ອງຊື້ຂອງກະກຽມເນາະ ກັບບ້ານກັບເຮືອນແລ້ວເດ້ບາດນີ້. ໃຄແຕ່ຟ້າຝົນອາກາດກະບໍ່ຕົກມື້ນີ້ ອຳນວຍດີ ບັນຍາກາດສົດ. ຂາຍດີບໍ່ຄຸນຍາຍ? ຄູ່ເທົ່າໃດຮຳເຈົ້ານະ? ຄູ່ລະ 25 ເອົາຄູ່ໄປເລີຍບໍ່? ໄດ້ຄູ່ເລີຍບໍ່? ໄດ້ແຕ່ຮຳ ຄິດວ່າໄດ້ຄູ່ຊັ້ນດອກ. ລູກຄ້າເພິ່ນມາເລືອກຜ້າ ຊື້ຜ້າສອຍຈັກດວງເນາະ ເຄິ່ງດວງກໍໄດ້ເດີ. ເອີ 90,000 ກໍໄດ້. ຜ້າກາດຳສຸດຍອດເລີຍພີ່ນ້ອງ ຮັບປະກັນໃຫ້ເລີຍ ໂຕນີ້ຂອງແທ້ ຂອງແທ້ ຜ້າມີດຂອງກາດຳ ລະດັບໜຶ່ງຂອງເມືອງລາວພີ່ນ້ອງ ໃຊ້ດີ. ເທົ່າໃດກໍນີ້? ໂຕນີ້ 130,000 ກ້າຄົມພີ່ນ້ອງ ໃຊ້ດີອີ່ຫຼີ ຮັບປະກັນໃຫ້. ໂອ້ ປອດໄພ. ພີ່ນ້ອງດົງເຫັນເຮົາເນາະ ເພິ່ນມາຊື້ຜ້າມາອຸດໜູນຊ່ອຍ. ເງາະປ່າເດີ ເພິ່ນວ່າເງາະປ່າເດີວ່າຊັ້ນ ມາເບິ່ງເງາະປ່າພີ່ນ້ອງ ເງາະປ່າມາຂຶ້ນຕະຫຼາດ ຂຶ້ນຕະຫຼາດດົງເຫັນເຮົາເນາະພີ່ນ້ອງເນາະ. ເງາະປ່າ ເງາະປ່າໂລ 25 ເພິ່ນວ່າ ມາຂຶ້ນຕະຫຼາດດົງເຫັນເຮົາເນາະພີ່ນ້ອງເນາະ. ຂອງແທ້ອີ່ຫຼີ ໃຊ້ດີພີ່ນ້ອງເອີຍ ຈັບໄດ້ເລືອກໄດ້ຖາມໄດ້ເດີພີ່ນ້ອງເດີ. ຜ້າມີດຮີດຄົມພີ່ນ້ອງ ລົງໄຮ່ລົງນາ ຊ່ວງນີ້ເປັນຊ່ວງລົງໄຮ່ລົງນາເດີພີ່ນ້ອງເນາະ. ຂອງແທ້ ຂອງແທ້ພີ່ນ້ອງ ຂອງແທ້ ຂອງແທ້ ຂອງດີ. ຂ້າປະຈຳຜ້າກາດຳມາແລ້ວພີ່ນ້ອງເອີຍ ທີ່ບ້ານດົງເຫັນ ຕີຄັກແນ່ ລີດຄັກແນ່ນີ້ພີ່ນ້ອງເອີຍ ສຸດຍອດເລີຍ ຮັບປະກັນໃຫ້ເຈົ້າເລີຍໂຕນີ້. ຜ່ານຊ່ອງຢູທູບບ່າວພອຍເລີຍໂຕນີ້ ບ່າວພອຍຂາຍມາ 10 ປາຍປີແລ້ວພີ່ນ້ອງ ເຊື່ອໝັ້ນໄດ້ໂລດ. ລົງທຸກຕະຫຼາດທົ່ວປະເທດລາວເດີພີ່ນ້ອງ ໄປທຸກມຸມທຸກແຈເລີຍ ຮັບປະກັນໃຫ້ເຈົ້າໄດ້ໂຕນີ້ນະ ບໍ່ເສຍໃຈຊື້ໄປແລ້ວ. ກາດຳຂອງແທ້ ມາຊື້ຜ້າຊື້ມີດພີ່ນ້ອງ ຂອງແທ້ ກາດຳຂອງແທ້ເລີຍໂຕນີ້. ບ່າວພອຍຂາຍຜ້າກາດຳໂດຍສະເພາະເລີຍພີ່ນ້ອງເດີ. ໂຕນັ້ນ 95,000 ກີບເດີພີ່ນ້ອງເດີ. ໂຕນີ້ 130,000 ໂຕນີ້ເຮົາຕາມແລ້ວພີ່ນ້ອງ ໂດນໄປອາດຈະລ່ອນເດີພີ່ນ້ອງເດີ. 95 ມາເດີ ມາເດີ ມາເດີພີ່ນ້ອງເອີຍ ຊື້ຜ້າຊື້ມີດໄວ້ໃຊ້ເດີ. ຕອນນີ້ບ່າວພອຍກໍຢູ່ຕະຫຼາດນະເນາະ ຂາຍຜ້າຕາມເຄີຍ. ພວກບ້ານນອກບ້ານນາກຳລັງຫຼັ່ງໄຫຼເຂົ້າມາ ເປັນລົດໄຖນາເນາະພີ່ນ້ອງເນາະ. ຕັດລວມກັນເລີຍເນາະ ເນາະ. ໄຂ່ເປັດ ປະເພດເຄື່ອງແກງ ເຄື່ອງຕຳ ພີ່ນ້ອງ ຄົບຊຸດເລີຍຢູ່ນີ້. ໝາກແຕງ ໝາກແຕງ ຫົວຂີງ ຫົວຂ່າ ເຄື່ອງແກງໜໍ່ໄມ້ເນາະ ມີ ແກງໜໍ່ໄມ້ ຄົບຊຸດເລີຍພີ່ນ້ອງ. ເອົາຫຍັງ? ບໍ່ຊອບ ເອົາເຜັດນະ. ໄປຕູ້ເນາະ. ສາວ ເຫັດເຜາະຈະຂາຍໂລເທົ່າໃດ? ໂລເທົ່າໃດ? ບໍ່ແມ່ນຫວາ? ອ້າວ ເຫັດເຜາະງາມພີ່ນ້ອງ. ກ່ອນນະ ແກງຄືແຊບ ນ້ຳຕອບໆໆໆນະ. ຜູ້ສາວຂາຍເຄື່ອງກໍອາຍບາດນີ້. ເອື້ອຍຄືແມ່ໄປເມື່ອກີ້ນີ້ ບໍ່ ຜູ້ໄປເມື່ອກີ້ເອື້ອຍລາວຄືແມ່ລາວ? ບໍ່ແມ່ນເອື້ອຍ ພີ່ແມ່ລາວຢູ່ເພ. ແມ່ນຫວາ? ຄົນລະຄົນຫວາ? ສອນເຫັດເຜາະພີ່ນ້ອງເອີຍ ມີແຕ່ງາມໆ. ເຫັດເຜິ້ງນັ້ນກະ 50 ໂດຍ ສອງອັນນັ້ນແຫຼະ. ເຫັດຫຍັງຄືງາມແທ້? ເຫັດຂາວກັບເຫັດນາງຟ້າ. ເຈົ້າຂາຍກັບໃຜ? ກັບລະ 20 ອັນ 50. ເອີ ຫຼຸດກ່ອນບໍ່ໄດ້. ສອງອັນນີ້ນະ ຂ້ອຍໃຫ້ເຈົ້າ 50. ຫຼຸດໄດ້ 60. ເຫັດເຜິ້ງ ມາແຕ່ທຸກຢ່າງໃຫ້. ເອີ ຂ້ອຍກໍວ່າຢູ່ ຄືວ່າອັນລະ 50. ບໍ່ ບໍ່ ສອງອັນນີ້ 50 ຂາຍໃຫ້ເພື່ອນນັ້ນຍັງສອງອັນນີ້. ບໍ່ແມ່ນ ແມ່ຄ້າໃຈດີ ແມ່ຄ້າໃຈດີ. ແມ່ຄ້າຫຼຸດ ແມ່ຄ້າຫຼຸດ. ບໍ່ເປັນຫຍັງເນາະ ກິນ. ບໍ່ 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 ແຊບ. ຄະແນນແກງຢ່າເຕີມນ້ຳ. ບໍ່ຕື່ມນ້ຳ ແກງ ນ້ຳອອກຢູ່ແລ້ວ. ແມ່ຄ້າໃຈດີ. ອັນນັ້ນແມ່ນເຫັດລະໂງກ ຂ້ອຍຊິຫຼຸດໃຫ້ຫາ ເອົາ 140,000 ຫາ. ບໍ່ ຢ່າລະ ໄດ້ໂຕນັ້ນນະເບິດເງິນລະ. ໂອ້ຍ ຢ່າ ຜັກກະແຍງ ຍານາງກະຍອງລຽບຮ້ອຍເນາະ. ຍອງ ໃຜມັກແກງມາແວ່ຮ້ານແມ່ຄ້າເດີ. ໃຈເດີ. ຄົບຊຸດ. ປາຂ້ອຍນີ້ໄປ ປ້າ ຄານປາມາພຸ້ນແຫຼະ. ໄດ້ຂາຍດີບໍ່ມື້ນີ້? ພໍໄດ້ຂາຍຢູ່ ໄດ້ເງິນ 10 20. ຟ້າວໄປໄວແທ້ວ່າຊິຖາມຢູ່. ໄປເກັບປາເພ. ປະເພດແກງເນາະ ເຄື່ອງຮ້ານເພິ່ນມີຄົບພີ່ນ້ອງ ຜັກກະແຍງ ຍານາງ ມະເຂືອ ຕຳແຈ່ວ. ເຈົ້າບໍ່ຂາຍບໍ່ເຄື່ອງ? ທາງເຈົ້າເອົາໂຕນີ້ ເຈົ້າຂາຍຖົງເທົ່າໃດຍານາງ? ຍານາງຂາຍຖົງເທົ່າໃດ? ພໍ່ຄ້າຄໍແຫບແດ່ໜ້ອຍໜຶ່ງ ບໍ່ຮູ້ຊ້ຳ ມາເຝົ້າຄືມາຂາຍ ມາເຝົ້າແມ່. ມື້ໜ້າ ມື້ນັ້ນຂ້ອຍຊື້ອຶ່ງຊ່ອຍໃຜວະ? ບໍ່ແມ່ນຊື້ຊ່ອຍເຈົ້າຫວາ? ຂ້ອຍພວມລົງຕະຫຼາດໄດ້ສີ່ມື້ນີ້ ແມ່ນຫວາ? ໄປເສຍເຊື້ອມາໂຕນ. ຕະຫຼາດຫຍັງນະ? ຕະຫຼາດຫຍັງນີ້ເຈ້? ຕະຫຼາດຄຳຂີ້ໄກ່. ຄຳຂີ້ໄກ່ເນາະ. ໃຜຢາກແກງໜໍ່ໄມ້ ແກງເຫັດກໍມາແວ່ເພິ່ນເນາະ. ເຈ້ ເຈ້ຫຍັງນີ້? ເຈ້ຫຍັງນີ້? ເອົາແນະນຳຊື່ໄດ້ໄໝລະ? ຊິບອກອັນລູກຄ້າມາຊື້ຊ່ອຍນະ. ຄຳຂີ້ໄກ່ເນາະ ຄົນງາມໆນີ້ບໍ? ເພິ່ນວ່າບໍ່ບອກຊື່ ເພິ່ນວ່າ ເພິ່ນວ່າບໍ່ບອກຊື່ເດີ ບໍ່ອອກຊື່ ເພິ່ນວ່າ. ປາດຸກປາຄໍ່ ເປັນໂຕໃຫຍ່ໆ ພີ່ນ້ອງ. ຕະຫຼາດຄຳຂີ້ໄກ່ເດີ ມີທຸກຢ່າງ ຫຼາຍຢ່າງ. ເອົາ ໃຜຢາກໄດ້ໄກ່ໄດ້ຫຍັງກໍມາແວ່ຕະຫຼາດຄຳຂີ້ໄກ່ເຮົາເນາະ. ມີແຕ່ໄກ່ໂຕງາມພີ່ນ້ອງ. ຂາດມື້ໜຶ່ງກໍບໍ່ໄດ້ໜຶ່ງໂມນະເນາະ. ມີແຕ່ໂຕງາມໄກ່ພີ່ນ້ອງເອີຍ. ກະສອນ ຊື້ໄປຕົ້ມ. ຜູ້ໃດເນາະຂາຍອຶ່ງ ຂອງມື້ນັ້ນເນາະ ຈື່ບໍ່ໄດ້ ຜູ້ນີ້ຫວາ? ບໍ່ຮອດເຮືອນເບິດເລີຍ. ບໍ່ຮອດເຮືອນເບິດເລີຍມື້ນັ້ນ. ເປັນຈັ່ງໃດເບິດ? ເອີ ກ່ອນ ໜໍ່ຫຍັງ? ໂອ້ ເຫັດລະໂງກ. ເຈົ້າຂາຍກັບເທົ່າໃດນະ? ຖາດລະ 80. ຖາດລະ 80. ໜໍ່ຫຍັງນີ້ເຈ້? ອັນນີ້ໜໍ່ລາຍ ອັນນີ້ໜໍ່ຊອດ. ຂາຍຈັ່ງໃດ? ໜໍ່ກະແສນ. ຂາຍຈັ່ງໃດ? ໂຕລາຍນີ້ ເອີ ໂຕລະ 30. ກິໂລ ບໍ່ໄດ້ຂາຍເປັນກິໂລເນາະ ຂາຍເປັນກອງ. ຄັນໂລລະໜໍ່ກະແສນ. ໜໍ່ກະແສນ ໜໍ່ຊອດ ໜໍ່ກະແສນໂລ 25. ໃຜຢາກແກງມາແວ່ເພິ່ນເດີ. ເຈ້ຫຍັງເນາະ? ເຈ້ຫຍັງເນາະນີ້ເນາະ? ເຈ້ວີ. ເຈ້ວີເນາະ. ຕະຫຼາດຄຳຂີ້ໄກ່ເດີພີ່ນ້ອງເນາະ. ເຫັດອັນລະໂງກໃໝ່ໆສົດໆ ກັບລະ 80,000 ກີບ. ເພິ່ນວ່າກໍປະມານເຄິ່ງໂລນີ້ແຫຼະ ແມ່ນບໍ່? ປະມານເຄິ່ງໂລ ຄືໂລໜຶ່ງ ປະມານ 6-7 ຂີດ. 6-7 ຂີດເນາະ ກາຍເຄິ່ງໂລເດ້ເນາະ ເນາະ. ເອົາ ຂອບໃຈເຈ້ ຂອບໃຈ. ສະບາຍດີແມ່ຄ້າ. ສາວງາມຄຳຂີ້ໄກ່. ໂອ້ ຊື່ຂອງແທ້ວ່າ ຈັກຊື່ຫຍັງບໍ່ລະ ລືມຖາມຊື່. ຂາຍຫຍັງມື້ນີ້? ມີຂາຍໄກ່. ຂາຍໄກ່. ໂຕເທົ່າໃດໄກ່ເຈົ້າ? ໂລ ຂາຍເປັນ ໂລ. ໂລເທົ່າໃດ? ໂລ 85 ຫຼຸດໄດ້ 90 ພີ່ນ້ອງ ໃຜຢາກໄດ້ມາເອົາເດີ. ເພິ່ນໃຈດີ ແມ່ຄ້າຄຳຂີ້ໄກ່ ຕະຫຼາດນ້ອຍແຕ່ວ່າໜ້າຮັກ ຂາຍເຄື່ອງກໍດີເພິ່ນວ່າ. ແມ່ຄ້າມີຜູ້ງາມພີ່ນ້ອງ ຫຼາຍໆຢ່າງເນາະ ແມ່ເນາະ. ຂາຍຜ້າກາດຳຄືເກົ່າເດີ ບ່າວພອຍຂາຍຜ້າກາດຳ ຝາກຕິດຕາມຊ່ອງຢູທູບເດີ ພອຍຂາຍຜ້າກາດຳ ເປັນພາສາໄທ. ແຕ່ວ່າມີຊ່ອງເກົ່າຊ່ອງໃໝ່ ຊ່ອງເກົ່າບໍ່ໄດ້ໃຊ້ແລ້ວພີ່ນ້ອງ ຊ່ອງໃໝ່ຫາແຕ່ສ້າງໃໝ່. ຂອບໃຈເດີເຈ້ເດີ. ຕະຫຼາດນ້ອຍໆເນາະ ແຕ່ໝັ້ນຄົງພີ່ນ້ອງເອີຍ. ອາຫານການກິນມີຫຼາຍປະເພດ ແກງເຫັດເຜາະ ໜາງບໍ ໜໍ່ກະແສນ ໝາກກ້ວຍສຸກ ປະເພດໝາກໄມ້ໝາກຕອກ ເຫັດເຜາະໜາງກໍມີເນາະເນາະ. ສຳລັບຄລິບນີ້ມາຮອດນີ້ ບ່າວພອຍຂໍປິດຄລິບເນາະ ບາຍບາຍ.